ອ້າຍນ້ອງຖາມແດ່ ອ້າຍຂີ້ຄ້ານ ຂີ້ຄ້ານແທ້ໆວ່າ. ຂີ້ຄ້ານແທ້ໆ ຂີ້ຄ້ານວ່າແລ້ວເນາະ. ເອື້ອຍລາວ ລາວຂີ້ຄ້ານແບບແທ້ໆວ່າ ອ້າຍເປັນຄົນຂີ້ຄ້ານເນາະ. ຂີ້ຄ້ານແບບຂີ້ຄ້ານອີ່ຫຼີບາດນີ້ນະ. ຂີ້ຄ້ານອີ່ຫຼີ ມັນແບກເຮັດຫຍັງບໍ່ໄດ້ນະ ແບກໄມ້ກໍແບກບໍ່ໄດ້ ຈັບພ້າກໍໜັກໂພດ ມັນພ້າຫຼາຍ. ເອົາ ແລ້ວຄືຍັງຍ່າງລົງຮອດຂັ້ນໄດໄດ້ນີ້? ວ້າ ຍ່າງລົງມາຮອດນີ້ ນັ່ງເບິ່ງກ່ອນ. ເບິ່ງເພິ່ນຄຽດເມຍເພິ່ນບໍ່ປ້ອນເຂົ້າທຸກຄົນ. ຄຶ້ມໂພດ ຮ້າຍໃຫ້ເມຍບໍ່ປ້ອນເຂົ້າ ນັ່ງຊິວເພິ່ນເມຍກິນເຂົ້າຢູ່ນີ້ ເຮັດບໍ່ສົນໃຈເລີຍໄດ໋ ເພິ່ນເຮັດ. ອໍ ຄິດວ່າຊິເຮັດຫຍັງ ກິນເຂົ້ານອນເລີຍ. ເຊັດໃສ່ໂສ້ງອີກ ລ້າງມືລະແມ່. ບໍ່. ໂອ້ ຕາຍ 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 ກະໂພດ ລັກລ້າງມືໄດ້ບໍ່? ບໍ່ລ້າງແລ້ວ. ລ້າງມື ໄດ້ອາບນ້ຳຢູ່. ອັນຄວາມຝັນຂອງເຈົ້າໃນອະນາຄົດນີ້ ຕອນນີ້ນີ້ເຈົ້າຄິດຢາກເຮັດຫຍັງເປັນພິເສດ ອັນໃນອະນາຄົດຕອນນີ້? ບໍ່ຢາກເຮັດຫຍັງ. ມີຢາກໄດ້ເມຍສອງຄົນອີກມາຕື່ມ. ເອົາເມຍສອງຄົນມາຕື່ມອີກ? ເອີ. ເອົາມາຕື່ມອີ່ຫຍັງບາດນີ້? ມາຕື່ມເລື່ອງຄົນຂີ້ຄ້ານໂພດນະ ເຂົາຍັງບໍ່ຢາກເຮັດຫຍັງ. ເຈົ້າບໍ່ຢາກເຮັດຫຍັງ? ຢາກເອົາ ບໍ່ຢາກເຮັດຫຍັງ ເອົາເມຍມາແນວໃດບາດນີ້? ເອົາເມຍມາລ້ຽງຂ້ອຍນະ. ເອົາເມຍມາລ້ຽງເຈົ້າ? ເອີ. ສອງຄົນ? ໂອ້ ແບບນີ້ກໍໄດ້ຫວາ? ຕື່ມຄົນທີສາມນີ້. ໂອ້ ຕື່ມໃສ່ເມຍນີ້ເປັນສາມຄົນ? ແມ່ນແລ້ວ. ໂອ້ ເອົາ ຄັນວ່າຊັ້ນກໍຕ້ອງໄປຖາມເມຍແລ້ວບາດນີ້. ແລ້ວຄັນວ່າລາວເອົາເມຍມາອີກສອງຄົນ ເຈົ້າກໍຊິໃຫ້ເອົາຢູ່? ໃຫ້ເອົາ. ອ້າວ ເຫດຜົນເປັນຫຍັງຄືໃຫ້ເອົາ? ເອົາມາລ້ຽງ ເອົາມາລ້ຽງຜົວຊ່ອຍ. ເອົາມາລ້ຽງຜົວຊ່ອຍ ຜູ້ດຽວເມື່ອຍໂພດ. ເອີ ເມື່ອຍແຫຼະຜູ້ດຽວ ເນາະ. ໂອ້ ຜູ້ດຽວເມື່ອຍໂພດ ທຸກຄົນເລີຍຢາກໄດ້ໝູ່ຈັກສອງຄົນມາເພີ່ມມາລ້ຽງຜົວນີ້ ເພາະວ່າຜົວບໍ່ເຮັດຫຍັງເດ້ເນາະ. ຜົວບໍ່ເຮັດຫຍັງ ທຸກຄົນເລີຍຢາກໄດ້ໝູ່ເພີ່ມຈັກສອງຄົນມາລ້ຽງຜົວຊ່ອຍຕອນນີ້. ໂອ້ ເຈົ້າລະບໍ່ຢາກເຮັດຫຍັງເນາະ ຄວາມໝາຍ ເປົ້າໝາຍລະຊິເອົາເມຍຈັກສອງຄົນມາເຮັດວຽກຊ່ວຍເມຍນີ້ ແລ້ວມາລ້ຽງເຈົ້າ. ເອີ ທຸກຄົນ ໃຫ້ຂ້ອຍນອນກິນຄືຫຼັງເລີຍທ່ານ ໃຫ້ຂ້ອຍນອນກິນຄືຫຼັງນີ້ ເຈົ້າຊິລ້ຽງໄດ້ຢູ່ບໍ່? ອີຫຍັງ? ບໍ່ໄດ້ເອົານອນກິນ ບໍ່ໄດ້ໄປໃສ ບໍ່ໄດ້ຕິດໝູ່ຕິດຄູ່ນີ້ຄືລາວແມ່ນບໍ່ລະ? ສະບາຍໂພດແລ້ວ. ເປັນຫຍັງ? ຮະ? ບໍ່. ຂີ້ຄ້ານຄືກັນ. ຕ້ອງຂີ້ຄ້ານຄືກັນ. ໂອ້ ລ້ຽງຂ້ອຍຄືລາວນີ້ນະ ສະບາຍຂ້ອຍ. ໂອ້ ຂ້ອຍຄັກເລີຍ ໂອ້ ສະບາຍ. ເຂົາດີຄືເມຍລາວຫຼາຍ. ບໍ່ ອີຫຍັງ? ເມຍລາວດີໂພດ ຂ້ອຍບໍ່ດີດອກ. ໂອ້ ຂ້ອຍຂີ້ຄ້ານຄືກັນ. ຂ້ອຍກໍຊິໄປຫາແບບຫາວິທີສີເກັ່ງຄືລາວແຫຼະ ສີເກັ່ງຄືລາວວ່າ ການບ້ານເປັນຄືນແລ້ວເກັ່ງຮອດ ແຕ່ວ່າບໍ່ນັ້ນນະ. ບໍ່ເກັ່ງດອກ. ໂອ້ຍເນາະ ຢາກເປັນຄືລາວເດ້ວ່າ.